time stood still. Just like a photograph, you made me feel like this will last forever. Looking in your eyes, I see my whole life. Oh, they say you know it when you know it, and I know. Oh, promise that you'll hold me close, don't let me go. ຊົນນະບົດແມ່ນບໍລິເວນ ຫຼື ພື້ນທີ່ນອກເມືອງ, ເຊິ່ງປະຊາກອນໄດ້ຕັ້ງຖິ່ນຖານພູມລຳເນົາຢູ່ແບບເປັນບ້ານ ຫຼື ຊຸມຊົນຂະໜາດນ້ອຍ ທີ່ກະແຈກກະຈາຍຕາມພື້ນທີ່. ປະຊາກອນດັ່ງກ່າວສ່ວນຫຼາຍປະກອບອາຊີບເປັນຊາວກະສິກຳ ແລະ ສ່ວນໜຶ່ງກໍເຮັດການຄ້າຂາຍ. ຊາວຊົນນະບົດໂດຍທົ່ວໄປແມ່ນດຳລົງຊີວິດຢູ່ໃນສະພາບແວດລ້ອມທາງທຳມະຊາດຕ່າງໆ ເຊັ່ນ ຝົນຕົກ, ຄວາມໜາວເຢັນ, ຄວາມງອກງາມຂອງພືດບາງຊະນິດ ແລະ ອື່ນໆ. ຊາວຊົນນະບົດມີຄວາມຍິນດີກັບຄວາມຈະເລີນງອກງາມຂອງພືດໃນທົ່ງໄຮ່ທົ່ງນາ. ເຂົາເຈົ້າຕ້ອງການທຳມະຊາດທີ່ເອື້ອອຳນວຍ ເຊັ່ນ ນ້ຳ, ດິນທີ່ອຸດົມສົມບູນ, ຟ້າອາກາດທີ່ອຳນວຍ. ຊົນນະບົດຂອງຄົນລາວກວມເອົາເນື້ອທີ່ທັງໝົດທີ່ໄດ້ບຸກເບີກດັດແປງມາເປັນບ່ອນຢູ່ອາໄສ ແລະ ເປັນແຫຼ່ງທຳມາຫາກິນ, ຍັງກວມເອົາຈຳນວນພົນລະເມືອງເຖິງ75%, ເຊິ່ງເກືອບທັງໝົດນັ້ນເປັນຊາວໄຮ່, ຊາວນາ ແລະ ຊາວສວນ. ຊາວລາວທີ່ອາໄສຢູ່ຕາມຊົນນະບົດນັ້ນ ໄດ້ເຕົ້າໂຮມຢູ່ເປັນບ້ານນ້ອຍ ຫຼື ບ້ານໃຫຍ່ ຕາມເງື່ອນໄຂທາງດ້ານທີ່ຕັ້ງ, ພື້ນທີ່, ແຫຼ່ງທຳມາຫາກິນທີ່ອຳນວຍຄວາມສະດວກໃຫ້. ໃນປັດຈຸບັນນີ້, ຊົນນະບົດຂອງລາວຍັງປະສົບກັບບັນຫາຫຼາຍຢ່າງ, ເຊິ່ງເກີດມາຈາກຄວາມຫຼ້າຫຼັງທາງດ້ານເສດຖະກິດ ແລະ ສັງຄົມ ທີ່ຄອບງຳແຕ່ດົນນານ. ບັນຫາຕ່າງໆເຫຼົ່ານີ້ໄດ້ສະແດງອອກດັ່ງນີ້: ສະພາບການເກີດ ແລະ ເພີ່ມຂຶ້ນຂອງຈຳນວນປະຊາກອນ ຍັງຢູ່ໃນອັດຕາສ່ວນສູງເກີນກວ່າອັດຕາການຂະຫຍາຍຕົວທາງດ້ານເສດຖະກິດ, ຈຶ່ງພາໃຫ້ເກີດມາດຕະຖານການຄອງຊີບຕ່ຳ, ສະພາບທຸລະກັນດານ, ຊອກຫຼີກ ແລະ ໂດດດ່ຽວຂອງຊົນນະບົດ ເນື່ອງຈາກເສັ້ນທາງຄົມມະນາຄົມບໍ່ສະດວກ, ໂດຍສະເພາະແມ່ນໃນລະດູຝົນ. ການຂຶ້ນກັບປັດໄຈທຳມະຊາດຢ່າງຮອບດ້ານຂອງຊົນນະບົດ ຈຶ່ງພາໃຫ້ເກີດພື້ນຖານເສດຖະກິດຂະຫຍາຍຕົວຊັກຊ້າ ແລະ ບໍ່ສົມດຸນກັນ. ຕົວເມືອງໝາຍເຖິງບໍລິເວນ ຫຼື ພື້ນທີ່ ເຊິ່ງປະຊາກອນໄດ້ຕັ້ງຖິ່ນຖານພູມລຳເນົາຢູ່ຮ່ວມກັນຢ່າງໜາແໜ້ນ. ປະຊາກອນດັ່ງກ່າວສ່ວນໃຫຍ່ແລ້ວ ແມ່ນບໍ່ໄດ້ເປັນຊາວກະສິກຳທີ່ເປັນອາຊີບຫຼັກຄືກັບຊາວຊົນນະບົດ, ແຕ່ພັດປະກອບອາຊີບຫຼັກກ່ຽວກັບອຸດສາຫະກຳ, ຫັດຖະກຳ ແລະ ການຄ້າຂາຍ, ການບໍລິການ, ການທ່ອງທ່ຽວ. ຊາວເມືອງມີວິຖີຊີວິດທີ່ດີ, ຄ່ານິຍົມສູງ, ທັດສະນະຄະຕິ ແລະ ຄວາມຕ້ອງການທີ່ແຕກຕ່າງກັບຊາວຊົນນະບົດ. ນອກຈາກນັ້ນ, ຢູ່ພາຍໃນຕົວເມືອງຍັງມີຄວາມຈະເລີນທາງດ້ານກາຍະພາບຫຼາຍຢ່າງ ເຊັ່ນ ເຮືອນ, ອາຄານທີ່ສູງ, ຮ້ານຄ້າໃຫຍ່, ສູນບໍລິການຫຼາຍປະເພດ, ຖະໜົນຫົນທາງໃຫຍ່ສະອາດງາມຕາ, ຍານພາຫະນະທີ່ທັນສະໄໝ. ໃນປັດຈຸບັນຫຼາຍຕົວເມືອງໄດ້ມີບົດບາດຫຼາຍດ້ານດັ່ງນີ້: ມີບົດບາດທາງດ້ານການຄ້າ, ແມ່ນຕົ້ນກຳເນີດຂອງຕົວເມືອງ, ນັບແຕ່ເປັນຕະຫຼາດທ້ອງຖິ່ນ, ຮ້ານຄ້ານ້ອຍໆ, ແລ້ວຄ່ອຍໆກາຍມາເປັນເມືອງໃນທ້ອງຖິ່ນ. ບົດບາດການຜະລິດອຸດສາຫະກຳ, ເຊິ່ງທຳອິດກໍແມ່ນການຜະລິດຫັດຖະກຳ, ຈາກນັ້ນໄດ້ກາຍມີບົດບາດຂອງຕົວເມືອງ ບວກກັບການເຕົ້າໂຮມອຸດສາຫະກຳຕ່າງໆ. ບົດບາດທາງທະຫານແມ່ນມີຄວາມສຳຄັນ ແລະ ຈຳເປັນໃນວຽກງານປ້ອງກັນຊາດ, ເຊິ່ງຮຽກຮ້ອງໃຫ້ມີງົບປະມານສ້າງກຳແພງ, ປ້ອມຍາມ, ຄ້າຍປ້ອງກັນໂຕ, ທີ່ພັກຂອງທະຫານ. ບົດບາດການເມືອງ ແລະ ການປົກຄອງ, ບາງເມືອງກໍໄດ້ສ້າງຂຶ້ນເພື່ອດ້ານການເມືອງ, ອັນເປັນຕົວແທນແຫ່ງອິດທິພົນ ຫຼື ຄວາມປະສົງຂອງລັດ. ນອກຈາກນີ້ແລ້ວ, ຕົວເມືອງຍັງເປັນສູນກາງການຄົ້ນຄວ້າວິທະຍາສາດ, ການສຶກສາ, ວັດທະນະທຳ, ການທ່ອງທ່ຽວ, ເຊິ່ງສາມາດເວົ້າໄດ້ວ່າຕົວເມືອງແມ່ນເມືອງສີວິໄລຂອງຊາດຕ່າງໆ ແລະ ກໍໄດ້ຢັ້ງຢືນເຖິງປະຫວັດສາດຂອງຊາດນັ້ນໆອີກດ້ວຍ. ການນຳສະເໜີກ່ຽວກັບສື່ການສອນ ກ່ຽວກັບວິຊາພູມສາດ ກັບຫົວຂໍ້ທີ່ວ່າ ເຂດຊົນນະບົດລາວ ແລະ ພູມສາດຕົວເມືອງໃນ ສປປ ລາວ ຂອງພວກເຮົາກຸ່ມ 3 ກໍຈົບພຽງເທົ່ານີ້. ຂໍຂອບໃຈ. Time stood still, just like a photograph. You made me feel like this will last forever. Looking in your eyes.